ທີມງານລົງມາຮອດແລ້ວທຸກຄົນເອີຍ ມາຮອດກໍມາຮອດຄ່ຳ ມາຢູ່ບໍ່? ມາຢູ່ ໂອ້ ມາລຳບາກຮອບນີ້ ຝົນຕົກໜັກແມ່ນບໍ່? ໂອ້ຍ ເຮັດຂົວ ເຮັດຂົວມາອີກ ໂທ້ ໂອ້ຍ ໄປຖາມພັນຮຽງຕິ ເພິ່ນໝານພັນຮຽງ ບໍ່ ພັນຮຽງບໍ່ໝານ ໂທ້ ໝານໂຕໃຫຍ່ບໍ່ຫົວໜ້າ? ໂອ້ຍ ຮະ ບັກທອກບໍ່? ບໍ່ໃຫຍ່ດອກ ປະມານບໍ່ເຖິງ 20 ໂລຊ້ຳ. ໂອ້ ພໍດີແຊບເນາະ ພໍດີແຊບ. ບໍ່ ເບິດຄາທີ່ບໍ່ ຫຼືໄດ້ມາ? ກັບໝິ່ນສອງໂຕໄດ້ມາຜູ້ລະກຳໜຶ່ງ. ໂອ້ ພໍດີຕອນລູກຕອນເມຍເນາະ. ອ້າຍເຈົ້າກໍວ່າຢາກໄປມື້ອື່ນ ຈັກຈັ່ງໃດ. ໄປ ຊິໄປໄດ້ບໍ່ລະ? ນ້ຳຫຼາຍໃດ໋. ບໍ່ ໂອ້ ຂ້ອຍຢ້ານຝົນຢຸດພຸ້ນແຫຼະເນາະ. ບໍ່ແບ່ງຂາຍນະບໍ່ ຈັກໜ້ອຍໜຶ່ງ? ຊິເມືອຝາກເມຍຕິ. ໄດ້ພໍໄດ້ກິນ ໄດ້ພໍໄດ້ກິນ. ຮອບໜ້າເອົາໂຕໃຫຍ່ເດີ ຮອບໜ້າເດີ. ໂຕໃຫຍ່ພຸ້ນ ໄປບອກພານມອງພຸ້ນ. ນັ້ນ ພານມອງນີ້ແຫຼະ ມັກຍິງຂອງໃຫຍ່ ມັກຂອງໃຫຍ່ນີ້ຫັ້ນ. ໂຕໃດແຮ່ງດີ ຫັ້ນ ຮອບໜ້າລະໄປທັບໂລດ ຮອບໜ້ານີ້. ບໍ່ໄດ້ແລ້ວ ຝົນຄຸມ ຝົນຄຸມໜັກເນາະ ແຕ່ມັນກໍບໍ່ແດດ. ແຕ່ພານຮຽງຂຶ້ນມື້ແລກແລ້ວ ພາກັນນອນກິນເຂົ້າ. ພານຮຽງບໍ່ໄປນີ້ແລ້ວລະຊາດເນາະ. ມາ ພວກຂ້ອຍຊິມາແລ້ວ. ບໍ່ ໄດ້ຫຼາຍບໍ່ຫອຍ? ໂອ້ ຫຼາຍແລ້ວ. ໂອ້ ຫອຍຫັ້ນຫຼາຍ ໄປເກັບໂລດ ຖ້າຢາກເກັບຫອຍ. ຢາກໄປແລ້ວອະ. ເອົາພານເຜິ້ງນຳເມຍຕິ. ຫອຍຫັ້ນເກັບແຕ່ແນວເຮືອນກໍຍັງບໍ່ໄດ້ເລີຍ 300-400. ເອີ ໄປເກັບກັບເມຍຫັ້ນ ມື້ນັ້ນກໍໄດ້ 400-500 ໄດ້ນີ້ນະ. ບໍ່ ເອີ ຫຼາຍຫອຍນະ. ເປັນຕາມ່ວນຄັກ ຄົນແຝຄົນດຽວ. ຫອຍຫຼາຍເດ້ ຫອຍນະ. ຢາກໄປເດ້ ໄປມື້ນັ້ນ ໃສກຳລັງໄປ ກຳລັງໄດ້ກິນຫອຍ 10 ກວ່າໜ່ວຍເທົ່ານັ້ນ. ໄປມື້ນັ້ນບໍ່ໄດ້ໃດ໋. ໂອ້ຍ ຫຼາຍ. ເຮົາເອົາເມືອລອບນັ້ນກໍພາໄປໃຫ້ນ້ອງສາວ ບໍ່ໄດ້ກິນເນາະ. ເປັນຕາມ່ວນ. ໄປຕິ ໄປຕິ ເວົ້າແລ້ວກໍເມືອໂລດ ຂ້າມນ້ຳຂ້າມນ້ຳ. ໃສນີ້ບໍ່ ໂອ້ຍ ແຫ້ງລຽບຮ້ອຍແລ້ວເດີ ວ່າໄດ້ສົດໆລົງມາ. ໂອ້ ບໍ່ໜ້ອຍບໍ່ຫຼາຍ ແບ່ງປັນກັນກິນ. ໂອ້ ຂອບໃຈ ຂອບໃຈ. ນີ້ທຸກຄົນ ຂອງຝາກຈາກພານຮຽງ ມາບັກເວີໜ້ອຍ. ມັນຫຼາຍຄົນ ມັນຫຼາຍຄົນນະທຸກຄົນ ເບິ່ງແດ່ວ່າ ຄູ່ແຂ່ງກັນ. ຄິດວ່າໄດ້ມາສົດໆ ຢາກຂໍຊື້ໃຫ້ຫຼານເດ້ ຫຼານມາແຕ່ໄທ. ຫຼານມາແຕ່ໄທ ແລ້ວກະຢາກໃຫ້ເພິ່ນປີ້ງເພິ່ນປົ່ນນີ້ນະ. ມັນກໍບໍ່ມານ. ປົກກະຕິນີ້ພານມອງບໍ່ເຄີຍພາດເນາະ. ໂອ້ ມັນຖືກກັບດັກໝາກ 100 ໂລ. ເສຍດາຍເນາະ ເສຍດາຍເຂົາເຈົ້າເອົາ ບໍ່ແມ່ນຂອງເຮົາ. ຮອບໜ້າຈັ່ງເອົາໃໝ່. ນີ້ຊ່ຳນີ້ກໍໄດ້ປົ່ນແລງແລ້ວທຸກຄົນນີ້. ນີ້ແຫຼະ ຊ່ຳນີ້ແຫຼະ. ຂອບມົກຂອບໃຈ. ມັນອອກແລ້ວແຕ່ຕົ້ນໝາກບົກ ມັນມາແມ່ນພີ່ນ້ອງຄວາຍ ເຮົາກໍບຸໄປ ພໍດີຕຳມັນພໍດີເລີຍ. ກໍແລ້ວວ່າຊິໄປຍິງກະຮອກກັບໝູ່ນີ້ ຊິຕຳໂຕໃຫຍ່ໃຫ້ກໍບໍ່ເນາະ. ໂອ້ ອັນນີ້ອີ່ຫຍັງ ຕີນເບິ່ງແດ່. ມັນຢືນ ໂຕໃຫຍ່ເຮົາຊິຍິງແລ້ວ ພໍດີມັນລວຍເສຍ ໂຕນ້ອຍກໍຍ່າງມານຳກົ້ນມັນຂອງແມ່ມັນເນາະ. ຫຼາຍແມ່ນບໍ່ ມັນກິນອາຫານ? ໂອ້ ຫຼາຍ ຫຼາຍ. ກະຮອກເດ້ ໂຕຄືບໍ່ຍິງ. ເຮົາກໍຍິງກະຮອກນະ ໄດ້ສາມໂຕ. ຫຼາຍອີ່ຫຼີກະຮອກ. ເອີ ກະຮອກເຂົາຍຸບຍິບຍຸບຍິບ. ບໍ່ໄດ້ມາເນາະ ກະຮອກກໍບໍ່ຍິງ ວ່າຂາຍແດ່. ວ້າຍ ໄດ້ແຕ່ຫອຍ ຫອຍ ເດັດ ເຮົາເອົາຕົ້ນມາບົກຕົ້ນນັ້ນເດັດ ເຮົາເອົາ ກິນໄດ້ເລີຍ. ອີ່ຫຍັງລະ ຫໍ່ສົມ? ແມ່ນ. ເຮັດສົມມາເພາະອີກ. ໂອ້ ອີ່ພໍ່ເຮັດມາມື້ນັ້ນຫັ້ນນະ ມັນເນົ່າ. ເຄັມ ເຄັມ ເຄັມຄັກເຄັມແນ່ ເຂົາວ່າພໍ່ໃຫຍ່ສົມຫໍ່ສົມເຄັມ. ຂຶ້ນໄປ ໂຕໄປນອນຢູ່ພູໂລດເວີຍ. ຄັນໂຕໄປນອນຢູ່ໝູ່ ໂຕໄດ້ໝູ່ນອນຢູ່ຖຽງຫັ້ນ ໂຕບໍ່ໄດ້. ສົມບໍ່ນີ້ຫະ? ບໍ່ ສົມໝູ. ໂອ້ ເປັນຕາແຊບ. ໂອ້ ຄັກໄດ໋ນີ້. ຫອມຫຸ່ນໆເລີຍນີ້. ໂອ້ ເປັນຕາແຊບ. ພໍ່ໃຫຍ່ສົມເຮັດມື້ນັ້ນຢາກເຄັມ. ເຫັນແຕ່ວ່າ ໂຕນີ້ ໂຕນີ້ເປັນຕາແຊບຢູ່ໂຕນີ້. ນີ້ແຫຼະ ເສຍດາຍເນາະ ຜ່ານຜູ້ໄປນີ້ບໍ່ໄດ້ອີກ ໂຕໃຫຍ່ໃຫ້. ໂອ້ ເພິ່ນແບ່ງໃຫ້ທຸກຄົນເນາະ ສົມ ຂອບມົກຂອບໃຈຫຼາຍໆ. ມື້ແລກກໍ ເອົາໄປງໍໃສ່ ບ້ານໃຫຍ່ມາມື້ແລກເພິ່ນກໍຈັດ ໃຫ້ ກິນເລີຍໂລດ. ຫຼັງຈາກຫັ້ນມາພາກັນນອນກິນເຂົ້າຈີ່ ແລ້ວ ເພິ່ນວ່າຊິມາ ພານຮຽງຂຶ້ນໄປ ພານຮຽງຈັດໃຫ້ອີກ ຈັດໃຫ້ອີກ. ໂອ້ຍ ຈະເປັນບຸນປາກກັບບຸນທ້ອງນີ້ວ່າ. ຈັກຄືນ ພະເຈົ້າຖືຈັກຄືນ? ຫົກ ສາທຸ ເຈັດຄືນແປດມື້ເນາະ. ໂອ້ ເລື່ອງໃນລູກຈຳໜ້າບໍ່ໄດ້ແລ້ວເມື່ອນີ້ ບອກເມຍເອົາສາມຄື ໂອກາດໜ້ານີ້ແຫຼະ ໄປຫາກິນ ຍັງວ່າບໍ່ແມ່ນໄປຫາກັບມາ ກັບມານະ ຖືກຢູ່ ຖືກແລ້ວ ຖືກແລ້ວ ໄປໂອກາດໜ້າ ຫຼືວ່າເບິດຜົນເບິດຫຍັງ ຈັ່ງໄປເອົາໃໝ່ ເອົາໂຕໃຫຍ່ບັດນີ້ ໃຫ້ພໍ່ນ້ອງມິວໄປທັບໃຫ້ໂຕໃຫຍ່ໆໂລດ ບັດນີ້ຈັ່ງຊິເອີ້ນເອົາ ໄປໆ ຢູ່ດີມີແຮງ. ນີ້ທຸກຄົນ ນີ້ກໍຄືຊີ້ນໝູທີ່ພານຮຽງແບ່ງໃຫ້ເນາະທຸກຄົນ ໄດ້ໂຕບໍ່ໃຫຍ່ປານໃດນະທຸກຄົນ ສົ້ມກໍໄດ້ ເບິ່ງແດ່ນີ້ ວ່າພໍດີອາຫານແລງເຮົາທຸກຄົນເອີຍ ເອົາໄວ້ໂອກາດໜ້າພໍ່ນ້ອງມິວໄປທັບໂຕໃຫຍ່ໆເນາະທຸກຄົນເນາະ ເອົາມາຮອດນີ້ກໍບໍ່ມີຫຍັງຫຼາຍທຸກຄົນເນາະ ປິດຄລິບໄວ້ພຽງເທົ່ານີ້ ພົບກັນໃນຄລິບໜ້າ ວິດີໂອໜ້າທຸກຄົນ ມື້ອື່ນພໍ່ນ້ອງມິວເດີນປ່າຄືເກົ່າທຸກຄົນ ລໍລຸ້ນນຳກັນນະ ຊິໝານຫຼືບໍ່ນະ ຝົນຟ້າກໍບໍ່ເປັນໃຈຄືແນວນີ້ເນາະ ຝາກຕິດຕາມຄລິບຕໍ່ໄປທຸກຄົນ.